ຫຼາດ ເວົ້າພາສາພະພຸດທະເຈົ້າມັນກໍວ່າ ສັບປຸລິສະທານ ຄືທານຂອງຄົນສະຫຼາດ ການໃຫ້ຂອງຄົນສະຫຼາດນະ ແປດຢ່າງ ມັນມີຫຼາຍເດ້ ຫ້າຢ່າງກໍມີ ແຕ່ຊິເວົ້າແປດຢ່າງ ຄັນສະຫຼາດ ໃຫ້ດ້ວຍຄວາມສະຫຼາດ ມັນກໍມີປະໂຫຍດມາກ ຄືໃຫ້ດ້ວຍສະຕິປັນຍາ. ການໃຫ້ຂອງຄົນສະຫຼາດແປດຢ່າງ ແປດຢ່າງຫັ້ນຄືຫຍັງແດ່? ໜຶ່ງ ໃຫ້ຂອງສະອາດ ໃຫ້ຂອງສະອາດ ສະອາດໃນທີ່ໝາຍເຖິງສະພາບຈິດໃຈຂອງເຮົາດ້ວຍນະ. ທຸກສິ່ງຢ່າງໄດ້ມາໂດຍຊອບທຳ ມັນສະອາດ ບໍ່ໄດ້ລັກ ບໍ່ໄດ້ລັກ ບໍ່ໄດ້ໂລບ ບໍ່ໄດ້ສໍ້ ໄດ້ໂກງ ໄດ້ມາໂດຍທຳ ນັ້ນຄືສະອາດໝົດຈົດ ໂດຍນ້ຳພັກນ້ຳແຮງຂອງເຮົາ. ແຕ່ຂອງທີ່ມາທຳກໍສະອາດດ້ວຍ. ຕໍ່ມາອີກ ໃຫ້ຂອງປານີດ ຂອງປານີດກໍຄືຂອງດີຫັ້ນແຫຼະ ກໍດີສ່ຳໃດລະ ສ່ຳເຮົາເປັນຢູ່ຢູ່ຫັ້ນແຫຼະ. ບໍ່ແມ່ນວ່າຊິໄປເອົາຂອງເສດຖີເຂົ້າມາທຽບຫັ້ນນະ ກໍວ່າດີສຸດສຳລັບເຮົາຫັ້ນນະ. ນັ້ນແຫຼະຄືຂອງປານີດ ໃຫ້ຂອງສະອາດຍ່ອມໄດ້ຂອງສະອາດ ໃຫ້ຂອງປານີດຍ່ອມໄດ້ຂອງປານີດ. ເດ້ ພວກເຈົ້າເອົາຂອງສະອາດມາເກນໃຫ້ຂ້ອຍ ຂ້ອຍກໍຮັບ ຂ້ອຍກໍໄດ້ຂອງສະອາດ ພວກເຈົ້າກໍສະອາດດ້ວຍ ເຂົ້າໃຈບໍ່? ຄົນເປັນຈັ່ງໃດ ເງົາກໍເປັນຈັ່ງຊັ້ນແຫຼະ ເຂົ້າໃຈບໍ່? ນັ້ນໃຫ້ຂອງສະອາດ ໃຫ້ຂອງປານີດ ໃຫ້ຂອງດີ. ຕໍ່ມາອີກ ໃຫ້ຂອງສົມຄວນ ແມ່ນຫຍັງແດ່ສົມຄວນ? ສົມຄວນແກ່ສະມະນະສາມຸກນະ ບໍ່ແມ່ນເຮົາຄິດຢາກໃຫ້ຫຍັງກໍໃຫ້ໂລດຫັ້ນນະ ບໍ່ແມ່ນເດ້ ໃຫ້ມັນສົມຄວນແດ່. ສົມມຸດຊິເອົາເຫຼົ້າໃຫ້ຍາຄູນີ້ ມັນກໍບໍ່ສົມຄວນຄືກັນ ຫຼືວ່າຊິຖວາຍຫວີໃຫ້ຍາຄູກໍບໍ່ສົມຄວນດອກ ກໍຄືຊິບໍ່ໄດ້ຫວີດອກ ຖວາຍແລ້ວກໍໄດ້ຫັ້ນນະ. ຄືຂອງບໍ່ສົມຄວນ ຫຼືເອົາສົ້ງເສື້ອໃຫ້ຍາຄູຊີ້ ກໍບໍ່ສົມຄວນ ເພາະເພິ່ນບໍ່ໄດ້ໃຊ້ເດ້ ສິ່ງພວກນີ້ນະ. ເອົາຂອງສົມຄວນແກ່ສະມະນະສາມຸກ ສິ່ງໃດທີ່ມັນຊິເກີດປະໂຫຍດຕໍ່ເພິ່ນ ເພິ່ນໃຊ້ ບໍ່ຜິດຕໍ່ພະທຳວິໄນ ນັ້ນແຫຼະຂອງສົມຄວນ. ໃຫ້ຂອງສະອາດ ໃຫ້ຂອງປານີດ ໃຫ້ຂອງສົມຄວນ ໃຫ້ຖືກການ ຖືກການ. ຢ່າງເຊັ່ນ ຍາມມື້ເຊົ້າຄວນໃຫ້ສິ່ງໃດ? ທີ່ພະເພິ່ນສັນໄດ້ ຄົບສັນໄດ້. ແລະຍາມມື້ແລງເດ້ ຄວນໃຫ້ສິ່ງໃດ? ເພິ່ນສັນຫຍັງໄດ້ຍາມມື້ແລງ? ກະນ້ຳເນາະ ນ້ຳ ເຊິ່ງເຮົາມັກເອີ້ນວ່ານ້ຳປານະ ນ້ຳປານະ ຫຼືວ່ານ້ຳອັດຖະບານ ອັດຖະແປດ ບານ ກໍມາຈາກປານະ ນ້ຳແປດປະການ. ສ່ວນຫຼາຍເຮົາໃຫ້ບໍ່ຖືກເດີ ເຮົາອອກແລ້ວ ທັງເບິດອາດຕະມາເບິ່ງ ເຮົາກໍຢາກໃຫ້ພະແຊບຫັ້ນນະ. ແຕ່ວ່າຖ້າຄຳນຶງເຖິງພະທຳມະວິໄນ ມັນກໍບໍ່ຖືກ. ອັນນີ້ຄວາມເປັນຈິງຫັ້ນນະ. ແຕ່ວ່າຊຸມື້ນີ້ມັນກໍເລີຍກາຍເປັນອະນຸໂລມໄປເລີຍຫັ້ນນະ ມັນເຄີຍ ໂລກເຂົາເຈົ້າ ໂລກະສຳມັນຍາ ເຂົາເຈົ້າສົມມຸດ ກໍເຮັດໄປຕາມຫັ້ນນະ. ຄືພະນີ້ ຍາມແລງ ບາງບ່ອນເພິ່ນວ່າສັນປະລະມັດ ມັນບໍ່ໄດ້ມີດອກປະລະມັດ ເພິ່ນເວົ້າເອົາເອງຫັ້ນນະ. ສັນຮອດໝາກຕາເວັນ ສັນເກັດກິນ ມັນບໍ່ໄດ້ແມ່ນເດ້ ຫັ້ນຜິດເດ້ວິໄນຫັ້ນ ເຂົ້າໃຈບໍ່? ເພິ່ນໃຫ້ສັນນ້ຳອັດຖະບານແປດ ມັນມີຫຍັງແດ່? ນ້ຳຊົມພູ ນ້ຳໝາກຫວ້າ ຊົມພູ ຫວ້າ ນ້ຳໝາກກ້ວຍ ກ້ວຍມີເມັດ ກ້ວຍບໍ່ມີເມັດ. ແຕ່ເຂົາເຈົ້າບໍ່ໄດ້ຕົ້ມໃດ ແຕ່ຄັ້ງພຸດທະການ. ນ້ຳໝາກມ່ວງ ເຂົາເຈົ້າໝາກມ່ວງອ່ອນກໍໄດ້ ໝາກມ່ວງສຸກກໍໄດ້. ຖ້າໝາກມ່ວງຍັງນ້ອຍນີ້ ເຂົາເຈົ້າຊິທຸບໆໆ ໄປຕາກແດດ ແລ້ວກໍແຊ່ນ້ຳ ແລ້ວກໍຜ່າຕອງ ມັນເປັນຢາລະບາຍ ເຂົ້າໃຈບໍ່? ກິນແລ້ວຂີ້ແຕກ ເອົ້າ ກິນແລ້ວລະຖ່າຍ. ຍາຄູເຮົາປວດຫົວເວົ້າເລື່ອງຂີ້ ມີເບິດສູ່ຄົນຢູ່ດອກ. ຫັ້ນນະ ນ້ຳໝາກກ້ວຍ ກ້ວຍກໍກິນແລ້ວກໍໃຫ້ຖ່າຍ ເຂົ້າໃຈບໍ່? ສະຫຼຸບແລ້ວຄືບໍ່ໄດ້ຕົ້ມໃດ ແຕ່ພວກເຮົາຕົ້ມນ້ຳປານາ ປັ່ນເອົາພ້ອມເດີເວີຍ ປັ່ນຂຸ້ນໆ ແຮງຄັກ ຍາຄູຈັ່ງແຊບ ໄດ້ຊີມເບິ່ງໂຕນີ້ ຢາກໃຫ້ຍາຄູແຊບ ແລ້ວກໍປາດຖະໜາດີຫັ້ນແຫຼະ ແຕ່ວ່າ ແຕ່ຄັ້ງພຸດທະການມັນເປັນຈັ່ງຊັ້ນ ນ້ຳປານາຫັ້ນນະ ມັນມີຈັກ ຂ້ອຍກໍລືມເລີຍ ຈື່ບໍ່ໄດ້ເບິດ ນ້ຳໝາກຫວ້າ ນ້ຳໝາກກ້ວຍ ກ້ວຍມີເມັດ ກ້ວຍບໍ່ມີເມັດ ອີກໄດ໋ຫັ້ນນະ ນ້ຳອັນໝາກຊ້າງບໍ ນ້ຳຫຍັງ ເຮົາບໍ່ຮູ້ຈັກແມ່ນຊື່ ຮູ້ແຕ່ຊື່ມັນ ແຕ່ໝາກມັນເປັນແນວໃດຫັ້ນນະ. ແລ້ວກະມັນມີອີ່ຫຍັງແດ່ນະ ຫຼາຍໆໝາກ ປະເພດໝາກໄມ້ນະ. ແຕ່ທີ່ນີ້ເຂົາເຈົ້າບໍ່ໄດ້ຕົ້ມ ແລ້ວເຂົາເຈົ້າບໍ່ໄດ້ປັ່ນ ເຂົາເຈົ້າຕາກແດດ ແລ້ວແຊ່ນ້ຳ ແລ້ວກໍຕອງເອົາຜ້າຂາວຕອງ ຕອງເອົານ້ຳໃສໆ ອັນນັ້ນເວົ້າຕາມພະວິໄນ. ອັນຄັນຜູ້ໃດວ່າອັນນັ້ນເປັນປະລະມັດປານນີ້ ມັນບໍ່ໄດ້ແມ່ນດອກ ເວົ້າເອົາຊື່ໆ ເຂົ້າຂ້າງຕົວເອງ. ເນີ້ຍ ໝາກຂາມປ້ອມ ໝາກສົມມໍ ເພິ່ນກໍໃຫ້ສັນໄດ້ ແຕ່ວ່າສັນໃຫ້ເປັນຢາ ແຕ່ພວກເຮົາພັດຢາໃສ່ ຫາແນວມາແຕ່ງໃຫ້ມັນແຊບໆ ຈັ່ງກິນ. ຢາໃຜເພິ່ນຊິກິນຫຼາຍປານນັ້ນກໍຕາຍແລ້ວເວີຍເນາະ. ຄັນບໍ່ໄຂ້ເຂົາກໍບໍ່ກິນຢາ ຢູ່ຊື່ໆ ເພິ່ນຊິກິນຢາພາລາເຊຕາໂມນ ຫຸບໝອກ ຫຸບໝອກກໍຕາຍພໍດີ ມັນບໍ່ໄດ້ເຈັບທ້ອງ ທ້ອງຊິກິນຫັ້ນນະ. ມັນຕ້ອງມີຈຳກັດຂອງມັນຫັ້ນເດ້. ຫຼັງຈາກນ້ຳໝາກໄມ້ແລ້ວ ກໍນ້ຳດອກໄມ້ອີກນະ ນ້ຳດອກໄມ້ ນ້ຳໃບໄມ້ ເຫັນບໍ່? ພວກນ້ຳຊາ ພວກຫຍັງຕ່າງໆ ນັ້ນຈັດເປັນປານະເນາະ. ແຕ່ວ່າຂັ້ນຕໍ່ມາໃນບາດ ເຂົາເຈົ້າກໍເຮັດໃຫ້ມັນແຊບຫັ້ນແຫຼະ ຍາຄູຈັ່ງກິນອີກ ກໍເຮັດ ກໍຕິດກັນມາເລີຍ. ໂລກເຂົາເຈົ້າກໍບໍ່ວ່າຫຍັງກັນ ປານກໍກິນໄປເລີຍ ກໍຕິດເປັນນິໄສ. ແຕ່ຜູ້ໃດບໍ່ກິນໄດ້ກໍເປັນການດີ ແຕ່ຜູ້ໃດກິນກໍກິນ. ແຕ່ວ່າບາງສິ່ງບາງຢ່າງມັນໜ້າກຽດຫຼາຍ ເຮົາກໍບໍ່ເຮັດບໍ່ທຳນະ. ອັນນີ້ ບາງເທື່ອພັດຕົວເອງບໍ່ກິນ ພັດໄປເວົ້າໃຫ້ໝູ່ເດ້ ບາດນີ້ກໍມີນະ. ຈະປິດໝູ່ ຈະໃຫ້ໝູ່ນັ້ນຄືໂຕ ໃຜຊິໄປຄືເຈົ້າເບິດທຸກຄົນ ແມ່ນບໍ່? ຈະເຮັດໄດ້ກໍເຮັດເອົາ ນັ້ນແຫຼະ ຂັດເກົາຫັ້ນນະ. ແຕ່ເພິ່ນກໍເວົ້າໄວ້ຢູ່ວ່າ ໃຫ້ເພິກຖອນສິກຂາບົດບາງຢ່າງຫັ້ນເດ້ ຖ້າຈຳເປັນໃນອະນາຄົດ. ຖາມວ່າຜູ້ໃດກ້າຖອນ? ບໍ່ມີໃຜກ້າ. ຕອນນະ ພະພຸດທະເຈົ້າຫາກໍປະລິນິບພານ ມັນມີກຸ່ມພວກໜຶ່ງ ພວກໜຶ່ງເປັນພະອະລິຍະບຸກຄົນ ເຂົາເຈົ້າຄົງໄວ້ ຄົງທຸກຂໍ້ທີ່ພະເຈົ້າບັນຍັດນະ ສິນ 227 ຫັ້ນ ທີ່ເພິ່ນບັນຍັດຫັ້ນ ທີ່ຈິງມັນຫຼາຍກວ່າຫັ້ນຢູ່ດອກ ແຕ່ມັນມາໃນປາຕິໂມກແດ່ ແຕ່ບັນຍັດອັນນຳຫຼັງແດ່ ເພິ່ນເອີ້ນວ່າອະນຸບັນຍັດເດ້ ບັນຍັດມາເພີ່ມນະ. ອັນອະນຸນີ້ກໍພວກເຮົາຊິເອົາມາເວົ້າສ່ວນຫຼາຍ ອະນຸພັນລະຍາ ແມ່ນຫຍັງ ອະນຸພັນລະຍາ ເມຍນ້ອຍບໍ? ແມ່ນບໍ? ພວກເຈົ້າເຂົ້າໃຈບໍ່ໄດ້ຖືກເດ້. ມັນຊິນ້ອຍ ລາງເທື່ອມັນເຖົ້າກວ່າເມຍໃຫຍ່ຜູ້ເມຍ ແມ່ນແຕ່ວ່າ ລາງເທື່ອມັນກໍແກ່ກວ່າອີກເດ້. ອະນຸ ເພິ່ນວ່າອະນຸນ້ອຍພາຍຫຼັງຕາມ ມັນແປໄດ້ສາມຄຳສັບ. ໜຶ່ງ ອະນຸນີ້ແປວ່ານ້ອຍ ແປວ່າພາຍຫຼັງ ແປວ່າຕາມ. ແລ້ວຕົວໃດມັນຊິຖືກ? ຕາມມາພາຍຫຼັງ ເມຍທີ່ຕາມມາພາຍຫຼັງຈັ່ງຖືກເດີ. ມັນກໍມາພາຍຫຼັງແຫຼະ ຄືພວກຕອກອອກກັບແມ່ອອກດຳກ່ອນໝູ່ແຫຼະ ມັນມາອີກ ອີກໜຶ່ງມາອີກ ມັນຕາມມານັ້ນນະ. ມັນຊິເຖົ້າຊິນ້ອຍກໍຢ່າຫົວມັນແຫຼະ ມັນຕາມມາພາຍຫຼັງ ເຂົ້າໃຈບໍ່? ນັ້ນແຫຼະ ເພິ່ນເອີ້ນວ່າອະນຸພັນລະຍາ ເມຍທີ່ຕາມມາທີຫຼັງ ເຂົ້າໃຈບໍ່? ອັນນີ້ຄືກັນ ເພິ່ນກໍບັນຍັດຕາມມາທີຫຼັງອີກ ເຂົ້າໃຈບໍ່? ບໍ່ແມ່ນເພິ່ນຊິບັນຍັດບັດດຽວສຳເລັດລຸດໄດ້ ພະທຳວິໄນ. ຢ່າງເຊັ່ນ ເພິ່ນບໍ່ໃຫ້ຍາຄູນີ້ແຍງແວ່ນຈັ່ງຊີ້ນະ ຍາຄູໜຶ່ງພັດເຈັບຕາບາດນີ້ ເອົ້າ ບາດນີ້ເຮັດແນວໃດບາດນີ້ ຊິເອົາຢາຢອດຕາບາດນີ້ ກໍຕ້ອງໄດ້ແຍງແວ່ນແລ້ວເວີຍ ແມ່ນແຕ່ວ່າ ແຕ່ວ່າເປັນບາດຢູ່ໃນນີ້ເດ້ ຊິເອົາຢາໃສ່ ເພິ່ນກໍໃຫ້ ເພິ່ນບໍ່ໃຫ້ໃສ່ເກີບແຕ່ກີ້. ເອົ້າ ຍາຄູໜຶ່ງພັດລູກຜູ້ດີ ເສດຖີມາຢຽບດິນ ແຕກຕີນລາວເລືອດຍ້ອຍຢູ່ບາດນີ້ ວ່າແມ່ນ ຍັງເລີຍບາດ ພະພຸດທະເຈົ້າເພິ່ນໃຫ້ໃສ່ຊະ ໃນການຈຳເປັນ. ອ້າວ ແຫຼະບາດ ເຫັນບໍ່? ເພິ່ນກໍອະນຸຍາດອີກບາດນີ້ ແລ້ວກໍລາວກໍບໍ່ໃສ່ ລາວກໍຂໍພອນໃຫ້ ຈະໃຫ້ພະໃສ່ນຳກັນບາດນີ້ ມັນກໍໄດ້ ໃນໝ່ອງເຂດທີ່ມັນແຫ້ງແລ້ງກັນດານຫັ້ນນະ ມັນດິນແລ້ງ ແຫ້ງ ດິນແຫ້ງ ມັນກໍໃຫ້ໃສ່ ເຫັນບໍ່? ຖືວ່າລາວຫ້າມຍາຄູນີ້ ກາງຄັນຮົ່ມເຂົ້າບ້ານຈັ່ງຊີ້ນະ. ເອົາ ຖ້າຝົນຕົກມັນກໍກາງເລີຍເນາະ ຫຼືວ່າມັນໄຂ້ປ່ວຍມັນກໍໃຫ້ກາງ ເຫັນບໍ່? ມັນຄືບັນຍັດຕາມມາ ຕາມມານີ້ ເຂົາເຈົ້າ ແລ້ວເພິ່ນກໍໃຫ້ເພີກຖອນ ຖ້າຈຳເປັນ ແຕ່ວ່າ ພະມະຫາກັດສະປະເພິ່ນບໍ່ຖອນ. ຖອນຈັ່ງໃດ ພະພຸດທະເຈົ້າຫາກໍປົງສົບນີ້ນະ ຄວັນໄຟຍັງບໍ່ເບິດເລີຍ ເພິ່ນຊິປ່ຽນທຳວິໄນເພິ່ນແຫຼະ. ລາວວ່າມັນບໍ່ງາມ ເອົາໄວ້ຈັ່ງຊີ້ແຫຼະ. ກຸ່ມໜຶ່ງພະປຸຖຸຊົນບໍ່ຍອມ ເຂົາພັດຫຼາຍກວ່າບາດນີ້. ເອົາລະ ຕ້ອງຖອນແລ້ວໄອ້ໂຕນີ້ ຂ້ອຍກໍ ຂ້ອຍບໍ່ເອົາດ້ວຍແລ້ວ ຂ້ອຍບໍ່ໄດ້ຍິນນຳເຈົ້າ ບໍ່ເຫັນເຈົ້າ ເຫັນບໍ່? ສຸດທ້າຍກໍເລີຍແຕກກັນເປັນນິກາຍ ນິກາຍຄືໝວດໝູ່ຫັ້ນແຫຼະ ຫຼາຍໆຫັ້ນແຫຼະ. ແຕ່ວ່າຖອນ ເຂົາຖອນຜິດບໍ່? ກໍບໍ່ໄດ້ຜິດນະ ຂອງເພິ່ນກໍເວົ້າໄວ້ຢູ່ຫາ ແຕ່ຫາກຈັກຂໍ້ໃດ ເຂົ້າໃຈບໍ່? ຫັ້ນແຫຼະ. ແຕ່ກໍບໍ່ຖອນຫັ້ນແຫຼະດີຫັ້ນນະ ປະຕິບັດຄົງໄວ້ເລີຍ. ແຕ່ມັນຊິຖອນເອງໂດຍປະລິຍາຍ ເຂົ້າໃຈບໍ່? ເຮັດບໍ່ໄດ້ມັນກໍຖອນເອງຂອງມັນຫັ້ນແຫຼະ ເຂົ້າໃຈບໍ່? ນັ້ນແຫຼະ ເວລາສິ່ງໃດທີ່ມັນເປັນປະໂຫຍດເຮົາກໍທຳ. ມັນເພື່ອຂັດເກົາຫັ້ນນະ ເພື່ອຂັດເກົາກິເລດຫັ້ນແຫຼະ ມັນດີ ເຂົ້າໃຈບໍ່? ເອົາ ເຂົ້າໃຈແລ້ວບັດນີ້. ໃຫ້ຂອງສົມຄວນ ໃຫ້ຖືກການ ຖືກການ ຖືກເວລາ. ເຮົາໄປວັດ ນາງວິສາຂາ ລາວບໍ່ເຄີຍໄປມືເປົ່າເດ້ ໄປວັດ ໄປມື້ເຊົ້າກໍມີແນວຢູ່ແນວສັນ ຂອງຄົບຂອງຂຽວຂອງສັນ ໄປມື້ແລງກໍຊິເປັນນ້ຳ. ສ່ວນຫຼາຍແມ່ອອກໄປວັດ ອາດຕະມາເບິ່ງ ໄປຖາມກິນນ້ຳນຳຍາຄູ ອຸ້ຍ ຍາຄູໃຊ້ນ້ຳ ເພິ່ນວ່າ ຂໍນ້ຳແດ່ ລາງເທື່ອບໍ່ຂໍເຈົ້າ ໃຊ້ນ້ຳ ເພິ່ນວ່າ. ເອົ້າ ຄືບໍ່ຖືມາ? ຖືໄປຕິ ສອງຂວດ ຂວດໜຶ່ງທານ ຂວດໜຶ່ງກິນເອງ. ແມ່ນຢູ່ບໍ່ແມ່ອອກ? ເຮີ ນັ່ງສຳລາບຢູ່ນີ້ ບາງຄົນກໍບໍ່ໄດ້ຖືໄປໃດ ຍ່າງເຕີດໆໄປໂລດ ຈັກຊິຍັກອີ່ຫຍັງ ລົດກໍມີຂີ່ໄປຢູ່ ຖືໄປ ໄດ້ທານຫັ້ນແລ້ວ ໃຫ້ເພິ່ນໄດ້ສັນ ແມ່ນແຕ່ວ່າ ໄປຖາມເອົານຳຍາຄູ ຍາຄູກໍບໍ່ຈັກຄືກັນ. ແນ່ ເຫັນບໍ່ ຕາຍນ້ຳຕື້ນແລ້ວພວກເຮົາ ທັງໆທີ່ຕົວເອງກໍກິນຫັ້ນນະ ແມ່ນແຕ່ວ່າ ລາງເທື່ອ ເອົາ ບໍ່ທານກໍຈັກຊິຖືໄປກິນເອງຫັ້ນນະ ເພາະບໍ່ໄດ້ຂໍເພິ່ນຈັ່ງຊີ້ເດ້ ແມ່ນແຕ່ວ່າ ຢາກໄດ້ສັກ ຫັ້ນເດ້. ບາງຄົນ ໂອ້ຍ ແຮ່ງໃສ່ຍາຄູ ຈັກຍາຄູ ໂອ້ ໃສ່ຍາຄູ ລະວັງເດີ ພວກເຈົ້າ ເປັນບາບເດ້ ບໍ່ແມ່ນວ່າຄູເພື່ອຍາຄູເດ້. ນາງກຸສິດຕະລາຕະກີ້ ໃສ່ພະເດ້ ໃສ່ນາງພິກສຸນີ ເປັນອະລິຍະບຸກຄົນຊ້ຳ ເປັນຄົນໃຊ້ເຂົາ 500 ຊາດ. ເພາະນັ້ນເຮົາຢ່າໄປໃຊ້ເພິ່ນແບບໂດຍຕົງຈັ່ງຊັ້ນເນາະ. ໃນກໍລະນີພະເພິ່ນຢູ່ສູງກວ່າເຮົາແລ້ວ ບາດນີ້ເຮົາກໍຢາກໄດ້ສິ່ງໃດສິ່ງໜຶ່ງ ແຕ່ເຮົາບໍ່ສະດວກໃນການຂຶ້ນໄປເອົາ. ໂອ້ຍ ພະອາຈານຄູບາເອີຍ ອັນແມ່ນລະຢາກໄດ້ອັນນັ້ນເດ້ເນາະ ຂຶ້ນໄປໄດ້ຢູ່ບໍ່? ຈັ່ງຊີ້ນະ. ຄັນເພິ່ນອະນຸຍາດເຮົາຂຶ້ນໄປເອົາ ຄັນເພິ່ນຫຍິບມາໃຫ້ນະ ບໍ່ເປັນບາບ ເຂົ້າໃຈບໍ່? ເຮົາບໍ່ໄດ້ໃຊ້ເພິ່ນເດ້. ອັນນີ້ເອົາມາໃຫ້ແດ່ຫັ້ນນະ ເອົາມາດຽວນີ້ ເພິ່ນວ່າ ສີກະແດຮຽບຮ້ອຍເລີຍແລ້ວເພິ່ນບາດນີ້ ເພິ່ນຊິໄປເປັນຄົນໃຊ້ເຂົາໄດ້ບັດນີ້. ເຈົ້າກໍມີຢູ່ຈັກຜູ້ໃຊ້ພະນັ່ງສຳລາບຢູ່ນີ້ ແລ້ວກໍກ່າວຕິເຕືອນເພິ່ນອີກ ເພິ່ນເວົ້າໃຫ້ເພິ່ນຈັ່ງຊັ້ນຊີ້. ໂອ້ ນັ້ນແຫຼະ ໂດຍຄວາມຮູ້ເທົ່າບໍ່ເຖິງການ. ໃຫ້ຂອງສົມຄວນ ໃຫ້ຖືກການຖືກເວລາ. ແລ້ວກະເລືອກແລ້ວຈຶ່ງໃຫ້ ເລືອກ ເພື່ອເລືອກທີ່ດີທີ່ສຸດສຳລັບເຮົາຈຶ່ງໃຫ້. ແລ້ວກະໃຫ້ເນືອງນິດ ໃຫ້ເລື້ອຍໆ ໃຫ້ບ່ອຍໆຫັ້ນນະ. ມີໜ້ອຍກໍໃຫ້ໜ້ອຍຫັ້ນນະ ແຕ່ບຸນຫັ້ນມັນບໍ່ໜ້ອຍ ແມ່ນບໍ່? ຄັນສັດທາຂອງເຮົາມັນມີຢູ່ແລ້ວຫັ້ນນະ ບຸນນະ ຄຳວ່າໜ້ອຍນະບໍ່ມີ. ຂໍໃຫ້ໃຈໃສສັດທາ ຈິດໃຈເຫຼື້ອມໃສ ບຸນນະມັນມາກ ເຂົ້າໃຈບໍ່? ໜ້ອຍກໍສ້າງວັດຖຸທີ່ເຮົາຊິໃຫ້ທານ. ທີນີ້ ຂະນະໃຫ້ ທຳຈິດໃຈໃຫ້ຜ່ອງໃສ ໃຫ້ໄປແລ້ວເບີກບານໃຈ ຖືວ່າສຳເລັດ ການໃຫ້ຂອງເຮົາ ເຂົ້າໃຈບໍ່? ຖືວ່າສົມບູນແບບ. ເຮົາເຮັດໄດ້ຢູ່ບໍ່ແນວນີ້ບາດນີ້? ຖ້າເຮົາບໍ່ມີປັນຍາລະເຮັດຍາກເດ້. ນີ້ ຖືວ່າອະນຸໂມທະນາໃນຄວາມ ອບຄົວຈຸແມ່ອອກຕ່ຳ. ຈິງໆນະ ຖ້າເຮົາມີປັນຍາ ແລະ ມີສັດທາພໍ ເຮົາເຮັດໄດ້ນະ. ອາຈານຍັງເຫັນນີ້ນະ ນາງອັນ ຕອນງານພະອາຈານ ນາງລອຍຫັ້ນນະ ເຂົາເຈົ້າກໍ ຄອບຄົວເຂົາເຈົ້າກໍຢູ່ຈັ່ງຊັ້ນ ເຂົາເຈົ້າຍັງເຮັດໄດ້. ໂອ້ ອາຈານຍັງວ່າປຶ້ມປີຕິນຳຫັ້ນນະ ເອົາພະເປັນຮ້ອຍ ໂຍມເປັນຫຼາຍຮ້ອຍ ເອົາໄປສັນຢູ່ໃນເຮືອນ ເອົາຕິ ເຫັນແລ້ວມັນທຶ້ງໃຈຫັ້ນນະ. ບາງຄົນ ເຮືອນບາງຄົນຫັ້ນ ພະບໍ່ເຄີຍຂຶ້ນຈັກເທື່ອ ມີແຕ່ບາດເຈົ້າຂອງເຮືອນຊິລົງ ຈຶ່ງເອົາພະຂຶ້ນ ຂຶ້ນເປັນໄລ່ລົງ. ອີ່ຫຼີໃດ ເຮືອນພວກຕ້ອງນີ້ຂຶ້ນຫຼາຍເທື່ອແລ້ວ. ບາງຄົນຫັ້ນນະ ບັດເຈົ້າຂອງເສຍຊີວິດພຸ້ນແລ້ວ ຈຶ່ງເອົາພະຂຶ້ນ ໄປເອົາພະໄປສູດໄປຫຍັງໃຫ້ຢູ່ເຮືອນຫັ້ນນະ. ຄືບໍ່ເອົາຂຶ້ນກ່ອນ ມັນຊິບໍ່ດີກວ່າບໍ່ເນາະ ແມ່ນບໍ່? ພະອາຈານນັ້ນຢາກທຳຢູ່ ແຕ່ມັນບໍ່ພໍ. ຄິດວ່າຕໍ່ໄປ ງານແຕ່ລະຄັ້ງ ຢາກນິມົນພະລົງໄປສັນເຂົ້າທີ່ບ້ານ ຢ່າງໜ້ອຍກໍພໍເປັນສິລິມົງຄົນ ໃຫ້ແກ່ສະຖານທີ່ທີ່ເຂົາຢູ່ຢູ່ຫັ້ນ ໃຫ້ເພິ່ນໄດ້ເຫັນໄດ້ປຶ້ມ ຍາດພີ່ນ້ອງກອງພັນຫັ້ນນະ. ແຕ່ກໍທຳບໍ່ໄດ້ ເພາະວ່າຫົນທາງລົງໄປກໍລຳບາກ ສະຖານທີ່ທຸກສິ່ງຢ່າງບໍ່ພ້ອມ. ແຕ່ການເຮັດບໍ່ຍາກດອກ ເຮັດເອງກໍໄດ້ ຫຼືວ່າບອກບຸນກໍໄດ້ ບອກໝູ່ຊື່ໆກໍເຕັມອຶບ ບໍ່ຍາກ ຜູ້ຊິໄປທຳ. ແຕ່ວ່າມັນຍາກສະຖານທີ່ຫຼາຍໆຢ່າງ ອາຈານກໍເລີຍ ໂອ້ ມັນຄືຊິຫຍຸ້ງຍາກເມື່ອຍ ຄູບາອາຈານກໍເລີຍບໍ່ພ້ອມ. ແຕ່ກໍເລີຍມາເອົາຢູ່ວັດຊະ ງານໜຶ່ງກໍເອົາເທື່ອໜຶ່ງ ພະຫຼາຍໆ ເປັນເຈົ້າພາບພັດຕາຫານຫັ້ນນະ ພະຍາດເຮັດຫັ້ນນະ ເຮັດເທື່ອດຽວມັນກໍກຸ້ມໄປເປັນເທົ່າໃດປີເທົ່າໃດຊາດນັ້ນແຫຼະ. ເປັນຫຍັງລະ? ໃຫ້ແກ່ສົງໝູ່ໃຫຍ່ເນາະ ມະຫາສົງ ແລ້ວກໍສົງເພິ່ນປະພຶດປະຕິບັດຊ້ຳ ມັນຫາໄດ້ຍາກຫັ້ນນະ. ຄືນີ້ແຫຼະເດ້ ຄູບາ ຈັກເພິ່ນມາແຕ່ໃສແດ່ເດ້ນີ້ ຫຼາຍວັດເດ້ນີ້ນະ ມາຢູ່ຕະຫຼອດ ຢູ່ວັດພະອາຈານ 10 ວັນເຂົາເຈົ້າມາໂລດ ບ່າ 10 ວັນມາອີກແລ້ວ ມາຢູ່ປະລິວາດ ມາປະພຶດປະຕິບັດຫັ້ນແຫຼະ ຝຶກຈິດຝຶກໃຈຕົນ ຕາມກຳລັງຂອງສະຕິປັນຍາ ແລະ ສັດທາຂອງແຕ່ລະບຸກຄົນ ກໍຖືວ່າຍັງດີເດ້ ຍັງໄດ້ມາຝຶກຕົນ ມາຫັ້ນ ຢ່າງໜ້ອຍກໍ ເອົ້າ ບໍ່ໄດ້ສູບຢາແລ້ວໄປ ບໍ່ໃຫ້ສູບນີ້ແຫຼະ ໂທລະສັບກໍບໍ່ໃຫ້ໃຊ້ ແລ້ວຈັ່ງເມືອຈັ່ງໃຊ້ ເຫັນບໍ່? ກໍໄດ້ຝຶກຕົນຫັ້ນເດ້. ຄັນແມ່ນຢູ່ວັດວາ ເຂົາເຈົ້າກໍບໍ່ໄດ້ຢູ່ຈັ່ງຊີ້ແຫຼະຫັ້ນນະ. ສັນເຂົ້າກໍເທື່ອດຽວ ພ້ອມກັນເທື່ອດຽວ ກໍຄືມາຝຶກຕົນ. ອາດຕະມາກໍເລີຍພໍໃຈກັບການທຳບຸນແບບຊີ້ຫັ້ນນະ ຕໍ່ຍອດໃຫ້ເຂົາເຈົ້າເຮັດມາຕະຫຼອດເດ້. ແຕ່ມັນກໍບໍ່ໄດ້ງ່າຍເດ້. ມັນຊິງ່າຍຊັ້ນບໍ່ເນາະ ເພິ່ນມາຫຼາຍໆ ບາດນີ້ ຊື້ອາຫານກໍຫຼາຍບາດນີ້. ອາຈານຈັດຕະຫຼອດນະ ທຸກຄັ້ງ ອາຈານເບິດຢູ່ 10 ກວ່າລ້ານນະ. ຖ້າເພິ່ນມາຮອດ 20 30 ອົງນີ້ກໍເບິດແລ້ວ ຫຼັກ 20 ລ້ານແລ້ວນະ ເຂົາຊິແລ້ວງານນະ. ຖ້າຊື້ອາຫານທຸກວັນ ທຸກວັນ ອາຫານແພງເດ້ ຊຸມື້ນີ້ນະ. ແຕ່ກະຍາດໂຍມຜູ້ເຂົາເຈົ້າເຂົ້າໃຈ ເຂົາເຈົ້າກໍເຊັບ ເຂົາເຈົ້າກໍຊ່ອຍຄ່າພັດຕາຫານມາ. ບາງເທື່ອພະອາຈານກໍໄປເທດ ໄປງານອີເວັນເທດ ແລ້ວກໍເອົາມາລວມກັນໄວ້ ໄປງານອີເວັນ ເຂົາເອີ້ນ ໂອ້ ຍາຄູກໍມີງານອີເວັນຄືກັນນະ. ມື້ນີ້ກໍມາອີເວັນເນາະ ຍາຄູ ສັນແບບບຸບເຟເລີຍ ໄປງານອີເວັນ ແລ້ວກໍເກັບຫອມລອມລິບໄວ້ ເອົ້າ ໄດ້ງານໜຶ່ງກໍຍັງດີນະ ຕື່ມຜູ້ນັ້ນຜູ້ນີ້ ຍາດໂຍມຜູ້ເຂົາເຈົ້າສະຫຼາດ ເຮົາກໍເອົາມາຫຼໍ່ລ້ຽງກັນນີ້ແຫຼະ ກໍພົກໄປລອດ. ເພາະຢູ່ວັດພະອາຈານຫັ້ນຊື້ພັດຕາຫານຕະຫຼອດ ບໍ່ໄດ້ຄືໝ່ອງອື່ນເດ້. ແຕ່ພະອາຈານມາຢູ່ ພະມາຫຼາຍກໍຊື້ຫຼາຍ ເຂົ້ານ້ຳທຸກສິ່ງຢ່າງຫັ້ນແຫຼະ. ຖ້າອາໄສສັນຂອງຊາວບ້ານ ພະນີ້ຢູ່ບໍ່ໄດ້ດອກເບິດ. ເພາະຫຍັງ? ກໍບໍ່ແມ່ນວ່າເວົ້າດູຖູກດູແຄນເຂົາເຈົ້າໄດ້ ເວົ້າຕາມທີ່ຄວາມເປັນຈິງທີ່ມັນເປັນ. ເຂົາເຈົ້າກໍຢູ່ບ້ານນອກຄອກນາ ເຂົາເຈົ້າຊິກິນຫຍັງ ຊິມີຫຍັງ ເຮືອນເຂົາເຈົ້າກໍໄດ້ ເຂົາເຈົ້າກໍເຮັດຢູ່ຫາກິນ ຮີດ 10 ຫຼັງເຮືອນ ລາງເທື່ອເຂົາເຈົ້າກໍໄດ້ໄຂ່ສອງໜ່ວຍ ເອົາລົງມາວັດ ມາຕົ້ມຢູ່ວັດຊ້ຳ ລາງເທື່ອກໍໄດ້ເຮັດກິນ ເຫັນຖືເຂົ້າມາລົງແຈງມາ ຫະ ຊິໄດ້ຫຍັງນະ ໄປບິນທະບາດນະ ກໍໄດ້ແຕ່ໝາກກ້ວຍກັບຂະໜົມນະຄູ ລາງມື້ກໍບໍ່ໝານຊ່ວຍ ຈັກຊິແມ່ນຜູ້ໃດເປັນຜູ້ຊ່ວຍ ລາງມື້ກໍໄດ້ ເຂົາບໍ່ຕື່ນຈ້ອຍ ແຕ່ນາງກໍແລ່ນທາງເປົ່າ ລາງມື້ໝານນີ້ກໍໄດ້ໝາກໂມ ບາດນີ້ແທ້ຕາຍໄປເພິ່ນກໍໄດ້ ມື້ໝານເດ້ນະ ເຫັນບໍ່? ຂີ້ຮ້າຍກໍໄດ້ແຈ່ວກໍໄຄຢູ່ ຕຳແຈ່ວບອງດີໆ ກັບລວກຜັກ ໂອ້ ພໍຍິ້ມອອກຢູ່ຫັ້ນ ຂະໜົມໂລດ ໄດ້ເຫັນແຕ່ຄູກໍແລ່ນແທ້ຕາຍໄປຫາຂະໜົມພຸ້ນ ໂອ້ຍ ຕາຍໂລດວ່າ ຫັ້ນ ອາໄສສັນອາຫານບິນທະບາດນະບໍ່ພໍ ຕ້ອງໄດ້ຊື້ພັດຕາຫານຕະຫຼອດ ຖ້າເພິ່ນມາຫຼາຍກໍຊື້ຫຼາຍ ແຕ່ກໍຢູ່ມາໄດ້ 20 ປີແລ້ວ ອາດຕະມາຢູ່ໃນຫັ້ນ ຈັກຢູ່ໄດ້ຈັ່ງໃດພຸ້ນລະ ຊື້ຢູ່ຕະຫຼອດແຫຼະ ເຂົ້ານີ້ກໍເຂົາເຈົ້າໄປໂມ້ກໍເອົາໄປຝາກໄວ້ ໄປຝາກໄວ້ຢູ່ໂຮງສີ ໂອ້ ບາງຢ່າງໄດ້ໂຕນປາຍພໍດີ ເອົາໄປແລກກັບເຮັດທາງ ພໍ່ແລກໄປເຮັດທາງ ໃຫ້ເອົາແລກກັນເລີຍກັບເຂົ້າຂ້ອຍ ຂ້ອຍບໍ່ໄດ້ຈ່າຍເງິນວ່າ ແລ້ວເລີຍ ເຮັດທາງອອກເດ້ ເດ້ ໄດ້ມາອີກກໍເກັບໄວ້ ເຂົາໄດ້ໜຶ້ງເດ້ ເຂົ້າຢູ່ວັດອາດຕະມາໜຶ້ງ ເຂົາມີຫຼາຍກໍໜຶ້ງຫຼາຍ ຄິດສະເລ່ຍຕາມອາຫານພຸ້ນນະ. ຄັນແມ່ນວ່າຄືພະອາຈານຢູ່ໝ່ອງອື່ນບໍ່ໄດ້ຊື້ອາຫານ ປາດໂທ້ ສະບາຍທີ່ສຸດເລີຍແຫຼະ. ພະອາຈານຊື້ອາຫານເດືອນໜຶ່ງນີ້ເບິດຫຼາຍເດ້. ພໍປະຕິບັດນີ້ເດືອນໜຶ່ງມັນກໍ 10 ວັນ ບາ 10 ວັນ ມັນກໍ 13 ເດືອນໜຶ່ງສອງເທື່ອເນາະ. ເບິດເທື່ອລະ 10 ປາຍລ້ານ. ເອົາ ບັດພວກເຮົາປີໜຶ່ງຄູນເອົາບັດນີ້ ເບິດເທົ່າໃດລະບັດ. ໂອ້ ຄັນບໍ່ມີບາລະມີຕາຍຫຼອນເລີຍລະພວກເຮົາ. ນັ້ນແຫຼະ ຈັກມັນມາແຕ່ໃສລະ ມາເອງມັນ. ເຂົາເຈົ້າອີ່ຕົນຕິບໍ. ກະພັດພໍເປັນໄປ ຢູ່ມາຫັ້ນນະ ກະວ່າ ເຮົາແຕ່ຊາດກ່ອນຄືຊິບໍ່ໄດ້ໃຫ້ທານຫຼາຍໆບໍ. ມາວັດກະຍັງ ຢູ່ວັດກະຍັງໄດ້ຊື້ກິນ ຂີ້ດິນກະໄດ້ຊື້ຢູ່ ຊາດກ່ອນຄືຊິຂີ້ຖີ່ ຂີ້ກະບໍ່ໃຫ້ໝາກິນເດ້ເຮົານີ້ວ່າ. ກະເລີຍ ເອົ້າ ເຮັດເຕັມທີ່ ສ້າງເລີຍດຽວນີ້ ສີ່ສຳນັກ ຫ້າສຳນັກ ລູກສິດກະສ້າງຂຶ້ນເລີຍ. ເມືອງໂຂງສຳນັກໜຶ່ງ ສາລະວັນສຳນັກໜຶ່ງ ເມືອງສາຄອນນີ້ມີອີກ ຂຶ້ນມາໃໝ່ທາງໃຕ້ອີກ ຕໍ່ໄປຄຳເກີດອີກ ໄປສ້າງສຳນັກໃຫ້ລູກສິດເພິ່ນ ຊື້ທີ່ດິນເຮັດວັດນີ້ນະ. ສົງໄສມັນຂີ້ຖີ່ແຕ່ຊາດກ່ອນ ກະເລີຍອຶດດິນຢູ່ ມາຢູ່ວັດກະໄດ້ຊື້ຢູ່ນະ. ແລະທຳ ແຕ່ຄັນມັນຍັງເກີດກະຊິສະບາຍ ຄັນບໍ່ເກີດແລ້ວກະແລ້ວ. ມັນກະຊິໄດ້ບຸນເປັນທີ່ເພິ່ງ. ອັນນີ້ເວົ້າເລື່ອງ ເອົ້າ ລາມມາຮອດພີ່ນ້ອງ ເວົ້າເລື່ອງການໃຫ້ຂອງຄົນສະຫຼາດເນາະ. ແປດຢ່າງ. ໜຶ່ງ ໃຫ້ຂອງສະອາດ ໃຫ້ຂອງປານີດ ໃຫ້ຂອງສົມຄວນ ໃຫ້ຖືກການ ເລືອກແລ້ວຈຶ່ງໃຫ້ ໃຫ້ບ່ອຍໆ. ຂະນະໃຫ້ທຳຈິດໃຈໃຫ້ຜ່ອງໃສ ໃຫ້ແລ້ວເບີກບານໃຈ ອັນນີ້ຄືສົມບູນໃນການໃຫ້. ອັນນີ້ ເອົາສ່ຳນີ້ເນາະ ກໍຂໍອະນຸໂມທະນານຳຄອບຄົວພໍ່ອອກຕອກ ແມ່ອອກດຳ ຕະຫຼອດທັງຄະນະຍາດທັງຫຼາຍທີ່ມີສ່ວນຮ່ວມໃນການທຳບຸນຄັ້ງນີ້. ກໍຂໍອຳນາດບຸນກຸສົນສ່ວນນີ້ ຈົ່ງໄປຮອດໄປເຖິງຍາດພີ່ນ້ອງຜອງພັນບັນພະບຸລຸດ ທີ່ພວກເຮົາໄດ້ອຸທິດບຸນໄປໃຫ້. ຖ້າຫາກວ່າເຂົາເຫຼົ່ານັ້ນບໍ່ສາມາດຮູ້ຂ່າວສານການກຸສົນອັນນີ້ ກໍຂໍຝາກກ່າວກັບເທບພະເຈົ້າເຫຼົ່າເທພາຜູ້ມີອຳນາດເປັນທິບເຈໂຕປະລິນຍານ ຈົ່ງນຳຂ່າວສານການກຸສົນສ່ວນນີ້ໄປບອກເລົ່າກ່າວເຕືອນໃຫ້ເຂົາເຫຼົ່ານັ້ນ ຈົ່ງໄດ້ອະນຸໂມທະນາບຸນ. ຖ້າຕົກທຸກກໍຂໍໃຫ້ພົ້ນຈາກທຸກ ຖ້າມີຄວາມສຸກກໍຂໍໃຫ້ສຸກຍິ່ງໆຂຶ້ນໄປສຸດທ້າຍແລ້ວໄຊ. ຂໍກຸສົນຜົນບຸນສ່ວນນີ້ຈົ່ງໄດ້ຍ້ອນກັບຄືນມາຄຸ້ມຄອງປ້ອງກັນໃຫ້ພວກເຈົ້າທັງຫຼາຍ ຈົ່ງມີແຕ່ຄວາມສຸກ ຄວາມຈະເລີນ. ຂໍອຳນາດບຸນກຸສົນສ່ວນນີ້ຈົ່ງໄດ້ມາຫຼອມລວມກັນເປັນຕະບະເປັນເດຊະ ເປັນພະລະປັດໄຈເອື້ອອຳນວຍໜູນສົ່ງໃຫ້ພວກທ່ານທັງຫຼາຍ ຈົ່ງໄດ້ປະສົບພົບຜ່ານແຕ່ສິ່ງທີ່ດີໆງາມໆໃນຊີວິດ ຊີວິດຂອງຕົນໃຫ້ຈະເລີນ ຈະເລີນໄປດ້ວຍຊັບຍົດ ໄມຕີຈິດ ມິດຕະພາບ ຄວາມຮັກ ຄວາມແພງ ຄວາມຮັກ ຄວາມອົບອຸ່ນ ໃນຄອບຄົວ ໃນເຮືອນຊານ ທາງສາຍງານ ແລະ ສັງຄົມ ໃຫ້ຈະເລີນໄປດ້ວຍອະລິຍະຊັບພາຍໃນຈິດໃຈ ຈະເລີນດ້ວຍສັດທາ ຈະເລີນດ້ວຍສີນ ຈະເລີນດ້ວຍສຸຕະ ຈະເລີນດ້ວຍຕະກະ ຈະເລີນດ້ວຍປັນຍາ ອະລິຍະຍານະທຳ ນຳຕົນໃຫ້ພົ້ນໄປຈາກກອງທຸກໃນວັດຕະສົງສານເຖິງສຸກອັນໄພບູນ ກ່າວຄືມັກຜົນພະນິບພານ ໂດຍທົ່ວກັນທຸກທ່ານທຸກຄົນເທີ້ນ. ບັດນີ້ຮັບພອນ. ອັນ